ຈັກມື້ດີກວ່າ ອັນອ້າຍກໍຟັງແຕ່ຂ່າວແຫຼະ ເອົາຖາມຈາກປາກນ້ອງເລີຍບັດນີ້ ຈັກມື້ ເພື່ອຕັ້ງແຕ່ເລີ່ມຕິດແລ້ວກໍນ້ອງໄດ້ອອກມາເລີຍນະ ຈັກມື້ລວມກັນ? 12 ຄືນໜຶ່ງມື້. 12 ຄືນໜຶ່ງມື້ ເປັນ 13 ມື້. 13 ມື້ຊະ. ບໍ່ໄດ້ກິນເຂົ້າ 15 ມື້. ເອົາເຂົ້າຫ້ອງໝໍກໍບໍ່ໃຫ້ກິນເດ້ ເອົາຢາກຊິຕາຍກໍບໍ່ໃຫ້ກິນ. ແຕ່ເຮົາກໍຮູ້ ຍັງບໍ່ໃຫ້ກິນ. ຮູ້ສຶກຈັ່ງໃດດີກວ່າ ໃນນະຕອນນັ້ນນະ ອ້າຍຖາມຄວາມຮູ້ສຶກແບບວ່າ ເບິດຫວັງບໍ່? ແບບວ່າມັນເຫັນນ້ຳແລ້ວເຮົາອອກບໍ່ໄດ້ ຮູ້ສຶກແນວໃດ? ມີເບິດຫວັງເດ້ ມີຫວັງເດ້ ກໍຮູ້ວ່າທາງຄອບຄົວເຮົາເພິ່ນກໍຮູ້ວ່າເຂົ້າລຳດຽວເດ້. ລະບອກອ້າຍເພິ່ນນັ້ນ ເມື່ອກ່ອນລະເອົາເຂົ້າມາສົ່ງເຮົານະ. ອ້າຍລະໄປລະນ້ຳມັນຖ້ວມໝົດ ເຮົາກໍຮູ້ວ່າເພິ່ນມາຊອກເຮົາ ແຕ່ວ່າ ແຕ່ມັນເຂົ້າບໍ່ໄດ້ ທາງມັນແຄບ. ໄດ້ຍິນບໍ່ສຽງເພິ່ນໄປ? ຍິນ. ໄດ້ຍິນບໍ່? ຍິນ ແຕ່ເຮົາກໍບໍ່ວ່າເຂົາ ມັນຍິນສຽງເຄາະ ຍິນຊຸມື້. ອໍ ສຽງຈັກສຽງຫຍັງກົກໆເກັກໆນະ ມີໄດ້ຍິນເນາະ. ສຽງເຄາະຫີນນີ້ນະ. ອ້າວ ແຕ່ງກິນມາສູ່ກິນພ້ອມບາດນີ້ ມາ ເອົາ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເອີຍ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ມື້ນີ້ບ່າວຕຽງກະຊິມາຢ້ຽມຢາມ ຖາມຂ່າວທາງບ່າວມືດ ຫຼືວ່າທິດມືດ ເພິ່ນຫາກະສິກເນາະພີ່ນ້ອງເນາະ. ເພິ່ນມາບ້ານ ໂດນແລ້ວບໍ່ໄດ້ເຫັນໜ້າເຫັນຕາ ບໍ່ໄດ້ເຫັນຈັກເທື່ອກໍວ່າໄດ້ພີ່ນ້ອງເນາະ. ນີ້ເຮືອນເພິ່ນ. ໂອ້ ສະບາຍດີເດີພໍ່ເດີ ສະບາຍດີ. ຮະ ອັນນີ້ພໍ່ບໍ່? ເຈົ້າ ເຈົ້າ ເຈົ້າ. ໃສອັນບ່າວ ເພິ່ນຍັງມືດ ກວາດປ່າໜ້ອຍໜຶ່ງຊິແລ້ວລະ. ນັ່ງຂຶ້ນເທິງ. ເອີ້ນແນວໃດ ທິດມືດບໍ່? ພູຜາ. ຮະ? ພູຜາ. ພູຜາບໍ່? ທິດພູຜາ. ເປັນທິດແລ້ວບັດນີ້ເນາະ. ເອີ ທິດພູຜາ. ເອົ້າ ໄປບວດມາແລ້ວເດ້. ຊິເວົ້າບ່າວພູຜາກໍບໍ່ໄດ້ເດ້. ພູຜາ ທິດພູຜາ. ຊື່ມືດນີ້ຊື່ຫຼິ້ນບໍ່? ໃຜຕັ້ງໃຫ້? ເພິ່ນບໍ່ໃຫ້ເອີ້ນແລ້ວ. ບໍ່ໃຫ້ເອີ້ນແລ້ວ. ແມ່ນ ເພິ່ນໃຫ້ເອີ້ນພູຜາແລ້ວ. ອໍ ຈົວພູຜາວ່າ ປ່ຽນນະ. ໂອເຄ ໂອເຄ ໄດ້ ໄດ້ ມາພີ່ນ້ອງມາ. ໂດຍ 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 ມາ ມາ ພີ່ນ້ອງ ໂອ້ຍເນາະ ມາຊະ ອຶບ ມາ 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 ຂຶ້ນມາ ຂຶ້ນມານັ່ງພີ້ໂລດກໍໄດ້. ແບບອັນນັ້ນ ຕັກໆ ແປັບໜຶ່ງກໍໄດ້ ເປັນຫຍັງ. ອ້າວ ມາແລ້ວ ປາດໂທ້ ກໍມາຕ້ອນຮັບຄັກແທ້ບາດນີ້. ຄືຫຍັງເດ້ພີ່ນ້ອງບາດນີ້ ຮະ? ປາດໂທ້ ພີ່ນ້ອງເອີຍ ຕ້ອນຮັບບ່າວມືດ. ບໍ່ທັນ. ເອີ ບໍ່ແມ່ນ ບ່າວພູຜາ. ຫາກະມາບໍ່? ແມ່ນ. ເອີ ມາຕອນແລງເລີຍ. ໂອເຄ ໂອເຄ ຊື້ປາຢູ່ໜອງແກງ. ພີ່ນ້ອງເອີຍ ປາ ກ້ອຍແບບສົດໆ ເລີຍນີ້ເນາະ. ກ້ອຍດິບ. ໂອ້ ບໍ່ກິນດິບເລີຍ ຊິຂົ້ວໃຫ້. ບໍ່ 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 ອ້າຍບໍ່ມີຄົນກິນດິບ. ຊິຂົ້ວໃຫ້. ໂດຍ ຂົ້ວໃຫ້ອ້າຍຊະ. ມີບໍ່ກິນດິບ? ບໍ່ກິນລະ. ກິນໄດ້ຢູ່ ແຕ່ກໍບໍ່ເປັນຫຍັງ. ຂົ້ວເອົາຊະ ມັນກິນ. ປາດໂທ້ ພີ່ນ້ອງ ໃຫ້ນ້ອງເພິ່ນໄປຂົ້ວອັນນີ້ໃຫ້ ເພາະວ່າທາງບ່າວຕຽງບໍ່ໄດ້ພາກັນກິນດິບນະ. ອັນກິນດິບໝົດທຸກຄົນເລີຍ. ແມ່ນໆ ເບິດທຸກຄົນເລີຍ. ໝົດເລີຍ ຄິດວ່າກິນດິບເລີຍ. ໂດຍ ມັນອັນນັ້ນປານໃດ ໜ້ອຍໜຶ່ງ ພີ່ນ້ອງເອີຍ. ໂດຍ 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 ຂົ້ວຊະ. ໂທ້ ມາເຈີກັນແລ້ວບາດນີ້ ເພື່ອຊິນັ້ນ. ສະບາຍດີເດີ ທາງຊ່ອງບ່າວຍາວ. ສະບາຍດີ. ໂທ້ ບ່າວ ບໍ່ແມ່ນບ່າວ ທິດ ທິດ ແມ່ນບໍ່? ໄດ້ລະບໍ່ທິດ? ໄດ້ບໍ່ອາທິດໜຶ່ງບໍ່? ພໍດີອາທິດໜຶ່ງ. ກໍໄດ້ແລ້ວ ທິດ ທິດພູຜາ. ແມ່ນ ທິດພູຜາ ໄດ້ຢູ່. ແມ່ນຊຽງ ຊຽງຍັງບໍ່ໄດ້. ກະໂຕໃຫຍ່ຢູ່ໃດເນາະ. ໃຫຍ່ແລະສູງ. ເອີ ໃຫຍ່ສູງແບບເຖິງແບບຫັ້ນນະ ພີ່ນ້ອງເອີຍ. ໂອ້ ເບິ່ງ ບໍ່ຕຽງໃຫຍ່ນະ ມາເບິ່ງນີ້ຈ່ອຍເລີຍ. ກໍຄືຕອນໄປບວດກິນຫຼາຍ. ບໍ່ແມ່ນ ໃຫ້ເບິ່ງຕະກີ້ມັນກະຄືວ່າໂຕນ້ອຍໆໜຶ່ງເນາະ. ເພາະ ກິນເຂົ້າເດ້ ເພາະວ່າເຫັນເພິ່ນສຳພາດວ່າເຂົ້າໄປຖ້ຳນະ ມັນຄົນໂຕໃຫຍ່ນີ້ ມັນເຂົ້າບໍ່ໄດ້ເນາະ ຮູມັນແຄບແມ່ນບໍ່ ຕ້ອງຄ່ອຍເຂົ້າ. ແຕ່ນີ້ໂຕໃຫຍ່ທີ່ຄືຊິເຂົ້າລຳບາກຢູ່ໂຕນີ້. ມັນເຂົ້າລຳບາກ ແມ່ນບໍ່? ມັນໄດ້ນອນຄ້ານໄປເດ້. ເຂົ້າຢູ່ໃນບໍ່ໄດ້ກິນເຂົ້າ ຈ່ອຍແບບນີ້. 13 ມື້. ໄປພາອ້າຍເຂົ້ານີ້ ອ້າຍຢາກຈ່ອຍນະ. ເວົ້າຫຍອກເດີພີ່ນ້ອງເດີ. ມັນຢາກລົດຫຸ່ນເດ້ ມັນບໍ່ໄດ້ກິນເຂົ້າ ຈັກເອົາອາທິດໜຶ່ງພໍ ບໍ່ຕ້ອງເອົາດົນ. ຄືຊິຈ່ອຍຢູ່ດອກ. ມາ ບ່າວຍາມ ມານັ່ງນຳກັນ. ເອົາ ໂອເຄ ເຂົ້າເລື່ອງເຂົ້າລາວເລີຍພີ່ນ້ອງເອີຍ. ມື້ນີ້ກະຊິ ຢາກຮູ້ຕົວນັ້ນແຫຼະ. ມາຖາມທາງນ້ອງເພິ່ນ. ນ້ອງນີ້ຊື່ພູຜາເນາະ. ອາຍຸຈັກປີ? 23. 23 ປີ ເປັນນ້ອງບໍ່ຕຽງຫຼາຍຢູ່ພີ່ນ້ອງເນາະ ເກືອບ 10 ປີ. ແລະບັດນີ້ນ້ອງເປັນຜູ້ບ່າວບໍ່? ບໍ່ໄດ້ມີຄອບມີຄົວເລີຍເນາະ? ໂສດ. ໂສດພີ່ນ້ອງເອີຍເນາະ ໂສດເດີ. ໂສດ. ເວົ້າດີ ເອົາດີໆ. ຫຍອກ ຫຍອກ ຫຍອກ. ເວົ້າດີໆ ແມ່ນໄວ້ ໂສດ ໂສດ ເຜື່ອມີຜູ້ສາວສົນໃຈ. ພີ່ນ້ອງ ສາວແມ່ຮ້າງ. ເອົາສາວແມ່ຮ້າງ. ເອົາ ຄືເອົາສາວແມ່ຮ້າງ? ບໍ່ ຫຍອກ. ໂອ້ຍ ຕິດຕະຫຼົກແລ້ວບາດນີ້ພີ່ນ້ອງເນາະ. ເວົ້າແທ້ ມີໄດ໋ແມ່ຮ້າງຫຼາຍໄດ໋. ບໍ່ ບໍ່ເອົາ ຫຍອກ. ໝາຍເຖິງວ່າເອົາ ຊິພາໄປທາງບ້ານອ້າຍຫຼາຍ ສາວແມ່ຮ້າງ. ເອົາ ບັດນີ້ແຫຼະ ເອົາເລື່ອງລົດ. ເລື່ອງທີ່ວ່າເຂົ້າຖ້ຳເຂົ້າຫຍັງ ເຮົາກະເຫັນເພິ່ນສຳພາດມາຫຼາຍແລ້ວແຫຼະເນາະ ແຕ່ວ່າເຮົາກະຊິຖາມເລັກໆນ້ອຍໆ ແລະກະຊິຂ້າມໄປຈົນຮອດ ເພາະວ່າເພິ່ນກະຊິບໍ່ໄດ້ຢູ່ບ້ານນະ ເຮົາກະຊິເອົາແບບພໍຄ່າວໆເດີພີ່ນ້ອງເອີຍ ກະບໍ່ເອົາແບບລະອຽດ ເພາະວ່າດຽວກັບເຂົ້າຊິເຢັນ ຊິບໍ່ໄດ້ກິນເຂົ້າ. ຊິຖາມນ້ອງເພິ່ນເນາະ. ນ້ອງນະ ອັນນ່າ ຕອນທີ່ໄປນີ້ນະ ໄປເຂົ້າຖ້ຳນີ້ ໄປນຳກັນຫ້າຄົນເລີຍບໍ່ ຫຼືວ່າໄປຄົນລະເທື່ອ? ໄປວັນທີ 19 ເນາະ ໄປກ່ອນໝູ່. ໄປກ່ອນໝູ່ເລີຍ. ແລະສະແດງວ່າໄປແບບນີ້ນີ້ຕ້ອງເອົາເຂົ້າໄປເດ້ນີ້ເນາະ ແມ່ນບໍ່? ເອົາເຂົ້າໄປກິນຢູ່ຫັ້ນດົນບໍ່? ເອົາເຂົ້າໄປນີ້ມັນເອົາໄວ້ແຕ່ຄາບໜຶ່ງ ມັນສະກວດອັນນັ້ນ ເຮົາບໍ່ຮູ້ວ່າເຮົາຊິຕິດອັນໃດ. ໄປແຕ່ຄາບດຽວ. ນ້ອງໄປ 19 ແລະຜົວທັງນ້ອງພອນ ນ້ອງອັນນີ້ໄປ ບໍ່ແມ່ນ ນ້ອງເຂົ້າ 18 ເຂົາເຈົ້າເຂົ້າ 19. ລື່ນກັນມື້ໜຶ່ງ. ແມ່ນໆ. ແລະຈັງຫວະນັ້ນແຫຼະ ນ້ອງໄປນະ ເຂົ້າໄປເຮັດຈັ່ງໃດຊິຮູ້ວ່າ ແບບວ່າອອກມາບໍ່ໄດ້ຕອນນັ້ນນະ ຕອນນັ້ນ? ນ້ອງມັນອອກກ່ອນໝູ່ເນາະ ເຂົາເຈົ້າອັນສີ່ຄົນ ເຂົາເຈົ້າເປັນກຸ່ມດຽວ ແລ້ວເຮົາອອກກ່ອນໝູ່. ອອກມາທີ່ອັນຢູ່ບ່ອນອັນທົ່ງຂີ້ເສຍນະ ແລ້ວນ້ຳເຕັມເລີຍ. ສ່ຳນັ້ນເລີຍ ເຕັມ ບໍ່ມີຂຶ້ນບໍ່ມີລົງ. ຜູ້ດຽວບໍ່ເຂົ້າໄປ? ບໍ່ແມ່ນເຈ້ ໄປ ນ້ອງ ກໍໄປນຳ ນ້ອງໄປ ຈຸອ້າຍຈຸເອື້ອຍນີ້ແຫຼະ. ຫ້າຄົນຫັ້ນ ແຕ່ວ່າ ຫຼືວ່າ ແມ່ນ ຕອນໄປແລກໆນະ? ແມ່ນ. ໂອ້ ຂອບໃຈ ຈຸອ້າຍຈຸເອື້ອຍຫັ້ນ. ໄປລະຈຸເອື້ອຍຫັ້ນລະເມືອກ່ອນນະ. ເຮົາລະໃສ່ໃຫ້ມັນງາມ. ງາມລະເຮົາກະບໍ່ຢາກເມືອແດ່ ມັນມີເອົາຫຼາຍຊິ. ກະຢູ່ຫັ້ນກະວ່າໄດ້ອັນສອງຄືນ ສາມມື້ຊະ ເຮົາອອກເມືອ. ມື້ທີສາມມັນອອກເມືອ. ເຂົ້າໄປນີ້ກະຄືໄປຮ່ອນເອົານີ້ບໍ່? ແມ່ນ ວິທີທຳມະຊາດນັ້ນແຫຼະ ໄປຮ່ອນເອົາ. ໄປແບບ ຄືເຮົາເອົາໃນຫ້ວຍໃນໜອງໃນຫຍັງຫັ້ນແຫຼະເນາະ. ແມ່ນ. ແຕ່ວ່າຢູ່ໃນຖ້ຳນີ້ມັນຄົນຊິບໍ່ຄ່ອຍເຂົ້າເນາະ ແລ້ວມັນກໍຊິມີຫຼາຍກວ່າຢູ່ຂ້າງນອກແມ່ນບໍ່? ແມ່ນ. ທີ່ວ່າເພິ່ນໝຸ່ນເຂົ້າໄປນັ້ນຄື ຖ້ຳນະໃຜກໍບໍ່ກ້າເຂົ້າແຫຼະສ່ວນຫຼາຍ. ໂດຍ. ບັດນີ້ມັນກໍຊິມີເດ້ ມັນໄຫຼມາຕາມຂີ້ຊາຍຫັ້ນບໍ່? ແມ່ນ. ແລ້ວມັນກໍຊິໄດ້ ນ້ອງເຂົ້າໄປຈັກເທື່ອ? ຫົກເທື່ອ ເທື່ອເຈັດລະຕິດ. ເວລາດົນໆເຂົ້າ ເຂົ້າໄປຕະຫຼອດ ເຂົ້າມື້ໜຶ່ງພັກ ແລ້ວມື້ອື່ນໄປຊີ້ນະ. ໄດ້ເທື່ອເທົ່າໃດເຂົ້າໄປ? ກະພໍໄດ້ພໍມີແຫຼະ ເຮົາບໍ່ມີເດ້ ເຮົາກະລົ້ມລົດແດ່. ເຮົາກະເຫັນເພິ່ນໄດ້ ເຮົາກະລອງໄປ. ກະໄດ້ດຳເລັກດຳນ້ອຍ. ຈັກເທື່ອເຂົ້າໄປ? ຫົກເທື່ອ. ຫົກເທື່ອ. ພີ່ນ້ອງເອີຍ ເທື່ອໜຶ່ງກະພໍໄດ້ຊື້ເຂົ້າຊື້ນ້ຳກິນເນາະ. ບາງຄົນວ່າໄດ້ລ້ານ 2 ລ້ານນີ້ຮອດບໍ່? ຮອດ. ໄດ້ຢູ່ເນາະ. 4-5 ແສນ ລ້ານໜຶ່ງນີ້. ເພາະວ່າບາງຄົນກະມັນ ແລ້ວແຕ່ດວງນະ ແລ້ວແຕ່ໂຊກວາສະໜາ ມັນຮ້ອນໄດ້ບໍ່ໄດ້ ຄືເຮົາໄປຫາເຫັດຫາເຄື່ອງຫາຂອງແຫຼະ ປະມານນັ້ນ. ເພາະວ່າໄປຫາທຳມະຊາດເດ້ພີ່ນ້ອງເອີຍ ມັນບໍ່ແມ່ນຄືແບບ ຄືເຮົາຕ້ອງໄປຂຸດໄປເຈາະເອົາ ຄືແບບພວກຄົນຈີນເຂົາຍັງມາສຳປະທານ ອັນນັ້ນມັນແມ່ນແທ້ ແຕ່ວ່າອັນນີ້ເຮົາໄປເອົາທຳມະຊາດ ພີ່ນ້ອງເນາະ ກໍເລີຍແບບຫາທຳມະຊາດເນາະ. ແຕ່ກໍພໍໄດ້ລ້ຽງຄອບລ້ຽງຄົວ ແລ້ວກໍບໍ່ແມ່ນວ່າຈະຢູ່ແຂວງໄຊສົມບູນນີ້ໃດ໋ ບໍ່ຕຽງ ແບບຫຼາຍເນາະ ພີ່ນ້ອງເນາະ. ປະເທດລາວເຮົານີ້ໄປເຫັນຫຼາຍ ຢູ່ເຊໂປນກໍມີ ບໍ່ຕຽງໄປນະ ຢູ່ວິລະກໍມີ ຢູ່ແຂວງສະຫວັນນະເຂດເຮົາກໍຫຼາຍທີ່ຮ່ອນຄຳ ພີ່ນ້ອງເອີຍ. ກໍແລ້ວແຕ່ ບາງຄົນໄປເບິດມື້ໄດ້ 100,000 ກີບ 200,000 ກີບກໍມີ ແລ້ວແຕ່ດວງໃຜດວງມັນ ແລ້ວແຕ່ດວງ. ແຕ່ວ່າຢູ່ພຸ້ນມັນບໍ່ຄ່ອຍມີຖ້ຳ ສ່ວນຫຼາຍເພິ່ນຊິຮ່ອນເອົາໃນຫ້ວຍ ໃນຮ່ອງ ແມ່ນແບບນັ້ນ ທຳມະຊາດແຊວໆເຕັມຢູ່ ມີຫຼາຍຄືກັນ. ແຕ່ວ່າຢູ່ພີ້ກະມັນໂດ່ງດັງທີ່ຕິດຖ້ຳນີ້ແຫຼະພີ່ນ້ອງເອີຍ. ປົກກະຕິກະໝ່ອງອື່ນເພິ່ນກະຊິເຂົ້າຢູ່ດອກ ກະເຂົ້າຫາຮ່ອນນຳຕາມຮ່ອງຕາມຫ້ວຍ ແຕ່ວ່າມັນກະບໍ່ໄດ້ຕິດເດ້ເນາະ ມັນກະບໍ່ດັງ. ໄດ້ຍິນຄືວ່າຄາວແຕ່ກ່ອນກະ ອັນນີ້ ອ້າຍໄດ້ຍິນເພິ່ນເລົ່າມາ ກໍມີຄົນຫາຍໄປຄືກັນບໍ່? ມີ. ອໍ ແຕ່ຄາວແຕ່ກີ້ພຸ້ນໃດ໋ ກໍຫາຍໄປກໍມີຄືກັນໃດ໋ພີ່ນ້ອງເອີຍ ທີ່ວ່າເພິ່ນຫາຍໄປແລ້ວຫາຍເລີຍຫັ້ນນະ. ສະໄໝແຕ່ກີ້. ແມ່ນ ສະໄໝບູຮານ. ແຕ່ວ່າມັນກະບໍ່ມີໂຊຊຽວເນາະ. ແມ່ນ ບໍ່ມີໂຊຊຽວແດ່ ມັນນ້ອຍຄົນຕິດ ສະໄໝແຕ່ກີ້. ແມ່ນໆ ມັນກໍບໍ່ມີໃຜມາ ພັດທະນາຄືດຽວນີ້. ແມ່ນ ແລ້ວກະຫາຍກໍຫາຍເລີຍນະ ປະມານນັ້ນ. ແລ້ວບັດນີ້ເລື່ອງວິທີການນູ້ນນີ້ນັ້ນກະ ເຮົາກໍພໍຮູ້ແລ້ວແຫຼະ ເຂົ້າໄປຮ່ອນເອົາຢູ່ໃນຖ້ຳມັນກະ ແລ້ວກໍອອກມາກໍພໍຮູ້ແລ້ວ ກໍຫຼາຍຄົນ ບໍ່ຕຽງຖາມຫຼາຍຄົນແລ້ວ ພີ່ນ້ອງເອີຍ. ແຕ່ວ່າບໍ່ຕຽງຢາກຖາມໜ້ອຍໜຶ່ງບັດນີ້ ສິ່ງທີ່ວ່າ ສິ່ງທີ່ໄດ້ຍິນທີ່ເພິ່ນເວົ້າກັນວ່າ ສິ່ງທີ່ ບໍ່ແມ່ນເວົ້າເລື່ອງຄຳຊະ ປ່ອຍໄປເວົ້າເລື່ອງຄຳ ເວົ້າເລື່ອງສິ່ງທີ່ວ່າลี้ລັບຫັ້ນນະ ນ້ອງເຫັນຢູ່ບໍ່? ມັນບໍ່ແມ່ນເຫັນ ມັນແມ່ນຄວາມຝັນ. ຄວາມຝັນ ເອີ ຄິດວ່ານ້ອງເຫັນແບບເປັນເງົາເປັນຫຍັງບໍ່ມີບໍ່? ເພາະວ່າອັນເຈົ້າທີ່ເຈົ້າທາງນີ້ເດ້ ທີ່ວ່າເພິ່ນເວົ້າກັນວ່າເຈົ້າທີ່ນູ້ນນີ້ນັ້ນ ຄືມີແຕ່ຝັນຊື່ໆ. ທີ່ວ່າບໍ່ຕຽງກໍເຫັນທາງອາຈານເກັ່ງກາດກໍວ່າເຫັນຮອດເຫຼັກໄຫຼວ່າ ອັນນີ້ແມ່ນແທ້ບໍ່? ຕາມທີ່ລາວວ່າໃຫ້ນ້ອງຟັງ ລາວວ່າເຫັນແທ້ ແຕ່ວ່ານ້ອງກໍບໍ່ຮູ້. ເອີ ອາຈານເພິ່ນວ່າແນວນັ້ນ. ສະແດງວ່າມັນຍັງແບບສິ່ງສັກສິດອີ່ຫຍັງທຸກສິ່ງທຸກຢ່າງມັນຍັງເຕັມເດ້ເນາະ ກໍຊິເວົ້າແນ່ເນາະ. ມັນຄວາມເຊື່ອສ່ວນບຸກຄົນ. ພີ່ນ້ອງເອີຍ ບໍ່ຕຽງກໍ ໂອ້ ໄດ້ຍິນເພິ່ນວ່າແລ້ວກໍຫຼາຍໆຄົນນະ ບໍ່ຕຽງກໍຖາມໃນບ້ານນີ້ກໍຄ້າຍໆວ່າເປັນ ໄດ້ກິນໄປແລ້ວ ອ້າຍ ມັນ ເປັນຖ້ຳເປົ່າແນ່. ມັນກິນໄປແລ້ວ ມັນຊິ ເຢັນ ມັນຊິອັນນ່າ ອີຫຍັງ ມັນຊິໄດ້ຍິນສຽງຫຍັບ ມັນຊິບໍ່ຄັກແລ້ວບັດນີ້. ເອີ ພີ່ນ້ອງ ດຽວຖາມເອົາຫຍໍ້ໆ ຄ່າວໆ ໜ້ອຍໜຶ່ງເນາະ ນີ້ມີແຕ່ວ່າເລື່ອງຄຳເລື່ອງຫຍັງນະ ກໍມີຄົນສຳພາດຫຼາຍແລ້ວ ວ່າຮູ້ແລ້ວວ່າມັນເປັນໄປປະມານແນວໃດ ນູ້ນນີ້ນັ້ນ. ໂລກໂຊຊຽວຫັ້ນແຫຼະ. ແມ່ນ ແມ່ນ ມີແຕ່ວ່າ ເພາະວ່າກໍຮູ້ເບິດແຫຼະວ່າເລື່ອງເຂົ້າໄປຫາຄຳນູ້ນນີ້ນັ້ນ ແຕ່ເຮົາຊິມາຖາມເລື່ອງຊີວິດການເປັນຢູ່ນ້ອງເພິ່ນບັດນີ້ ຫຼັງຈາກນັ້ນເອົາຈັກມື້ດີກວ່າ ອັນອ້າຍກໍຟັງແຕ່ຂ່າວແຫຼະ ເອົາຖາມຈາກປາກນ້ອງເລີຍບັດນີ້ ຈັກມື້ ເພື່ອຕັ້ງແຕ່ເລີ່ມຕິດແລ້ວກໍນ້ອງໄດ້ອອກມາເລີຍນະ ຈັກມື້ລວມກັນ? 12 ຄືນ 1 ມື້. 12 ຄືນ 1 ມື້. ເປັນ 13 ມື້. 13 ມື້ຊະ. ບໍ່ໄດ້ກິນເຂົ້າ 15 ມື້. ເອົາເຂົ້າຫ້ອງໝໍກໍບໍ່ໃຫ້ກິນເດ້ ເຮົາຢາກຊິຕາຍກໍບໍ່ໃຫ້ກິນ. ແຕ່ເຮົາກໍຮູ້ແລ້ວ ເຮົາກໍກິນໜ້ອຍເອົາ. ເອີ ວິທີການຮັກສາຂອງເພິ່ນເນາະ ແຕ່ເປັນວິທີຂອງພະຍາບານເພິ່ນ. ເອີໆ ຄືເຮົາໄປເອົາລູກເອົາເຕົ້າ ເຫັນບໍ່ ເພິ່ນຍັງບໍ່ໃຫ້ກິນ. ຮູ້ສຶກຈັ່ງໃດດີກວ່າ ໃນນະຕອນນັ້ນນະ ອ້າຍຖາມຄວາມຮູ້ສຶກແບບວ່າ ເບິດຫວັງບໍ່? ແບບວ່າມັນເຫັນນ້ຳແລ້ວເຮົາອອກບໍ່ໄດ້ ຮູ້ສຶກແນວໃດ? ມີເບິດຫວັງແດ່ ມີຫວັງແດ່ ກໍຮູ້ວ່າທາງຄອບຄົວເຮົາເພິ່ນກໍຮູ້ວ່າເຂົ້າລຳດຽວເດ້ ລາວບອກອ້າຍເພິ່ນນັ້ນ ເມື່ອກ່ອນລາວເອົາເຂົ້າມາສົ່ງເຮົານະ. ອ້າຍລາວໄປລະນ້ຳມັນຖ້ວມໝົດ ເຮົາກໍຮູ້ວ່າເພິ່ນມາຊອກເຮົາ ແຕ່ວ່າ ແຕ່ກໍມັນເຂົ້າບໍ່ໄດ້ ທາງມັນແຄບ. ໄດ້ຍິນບໍ່ສຽງເພິ່ນໄປ? ຍິນ. ໄດ້ຍິນບໍ່? ຍິນ ແຕ່ເຮົາກໍບໍ່ວ່າເຂົາ ມັນຍິນສຽງເຄາະ ຍິນຊຸມື້. ອໍ ສຽງຈັກສຽງຫຍັງກົກໆເກັກໆນະ ມີໄດ້ຍິນເນາະ. ສຽງເຄາະຫີນນີ້ນະ. ອໍ ເອີໆ ແລ້ວຢູ່ຫັ້ນນີ້ ຫຼັງຈາກທີ່ວ່າໄດ້ກິນເຂົ້າຫັ້ນ ກິນເຂົ້າແລ້ວກໍອີ່ມ ບໍ່ຢາກຫຍັງເລີຍ. ອັນຝັນນະ ຝັນວ່າໄດ້ກິນສອງເທື່ອ ແລ້ວກໍບໍ່ໄດ້ຢາກຫຍັງ. ໂອ້ ບໍ່ ຄິດວ່າຢູ່ເປັນເດືອນໄດ້ຢູ່ພຸ້ນນະ. ເຮີ້ຍ ແມ່ນບໍ່? ແມ່ນ. ມັນບໍ່ຈັກຫຍັງເລີຍເນາະ. ຮູ້ເວລາແຕ່ວ່າ 8 ມື້ລະໂມງ ໄຟໂທລະສັບຫັ້ນໝົດ. ຮູ້ເລີຍບາດນີ້ ນອນຕື່ນນອນໄຫຼ ບໍ່ຮູ້ມືດ ບໍ່ຮູ້ຄ່ຳ. ບໍ່ ຮູ້ຕັ້ງແຕ່ຕອນແບັດໂທລະສັບນີ້ທັນໄດ້ເບິດເນາະ. ເຮົາກໍເບິ່ງວ່າ ນີ້ 8 ໂມງ 9 ໂມງ 10 ໂມງແລ້ວ ເຮົາກໍຮູ້ປະມານນີ້ເນາະ. ເຮົາກໍເບິ່ງລະ ເບິ່ງໂມງລະເຮົາກໍນອນ. ພີ່ນ້ອງ ມັນມືດຕະຫຼອດເລີຍເດ້ ຢູ່ໃນຖ້ຳ. ແຕ່ກໍຍັງດີທີ່ວ່າ ນ້ອງຮູ້ວ່າເພິ່ນອອກມາແລ້ວ ມີຄົນອອກມາເອົາເຂົ້າໄປສົ່ງເຮົາແຫຼະເນາະ. ຍັງຮູ້ແຕ່ວ່າມີຄົນຮູ້ແລ້ວວ່າເຮົາຕິດຖ້ຳ ເພິ່ນຕ້ອງໄປຊ່ອຍເນາະ ກໍມີຫວັງປະມານນີ້ເນາະ. ເຮົາຄິດຕ້ອງມີ ແຕ່ວ່າເຮົາຄິດ ບໍ່ຮູ້ວ່າເພິ່ນຊິຊ່ອຍໄດ້ງ່າຍຫຼືບໍ່. ທາງມັນຍາກ. ແລ້ວມັນກໍບໍ່ໄດ້ໄກເດ້ ບ່ອນເຂົາເຈົ້າຢູ່ ເຮົາຢູ່ໂຖງ 4 ເນາະ ບ່ອນເຮົາຕິດ ປະມານ 15 ແມັດນະ ບ່ອນນ້ຳມັນຖ້ວມ. ມັນອອກບໍ່ໄດ້ເດ້ ມັນມຶນເຫຼືອເຈີຕົວນັ້ນ. ໃກ້ໆໜຶ່ງ ແຕ່ວ່າເຮົາຊິອອກ ແບບຄືເວົ້າງ່າຍ ຄືນ້ຳຕັນຮູນະເນາະ. ມັນເຕັມເບິດແຫຼະ. ຄຳວ່າມີອອກຊີເຈນແບບກວບໄວ້ ກໍເຮົາມຸດລົງໄປກໍໄດ້ເນາະ ແຕ່ເຮົາບໍ່ມີອຸປະກອນຫຍັງ. ເຂົາບໍ່ດູດນີ້ ເສື້ອແກ້ວດຳນ້ຳນີ້ນະ ແກ້ວອອກໄປຫາປາ ແລ້ວໄຟສາຍແຈ້ງດຳອອກໄດ້. ແຕ່ມັນຫາກມີແນວ ມັນອອກບໍ່ໄດ້. ຫັ້ນເດ. ມີແນວດຶງໄວ້ແລ້ວເນາະ. ເວົ້າເປັນແຕ່ຂົນລຸກ. ໃຜໄປເຫັນຄົນແລກ ເຂົ້າໄປເຫັນຄົນແລກເລີຍ ທີ່ນັກກູ້ໄພເພິ່ນນະ? ໄອ້ເບັນ. ອໍ ໄອ້ເບັນ ແລ້ວກໍປະມານ 5 ນາທີ ນິໂກະມາຮອດ. ຈັງຫວະທີ່ເພິ່ນເຫັນປະ ນ້ອງເຫັນຄົນມານີ້ ຄວາມຮູ້ສຶກແນວໃດ? ດີໃຈ ດີໃຈ ໂອ້ ຄິດວ່າລອດແລ້ວ ອີ່ຫຍັງປະມານນີ້ບໍ່? ໄດ້ມາກິນເຂົ້າປຽກແລ້ວ. ໂອ້ ຄວາມຮູ້ສຶກນະ ຢາກເຂົ້າແຮງ. ບໍ່ຫຍັງກໍບໍ່ສົນລະ ຢາກກິນເຂົ້າຢ່າງດຽວຕອນນີ້. ດີໃຈທີ່ ໂອ້ ຕ່າງປະເທດເພິ່ນມາຊ່ວຍ ໂອ້. ຫຼັງຈາກນັ້ນນີ້ ສີ່ຄົນກໍຍັງ ບໍ່ແມ່ນຕິ ເຂົາບໍ່ມາຊ່ວຍ ອັນນີ້ຄືວ່າດົນມາເອົາເຮົາອອກຊີ້ນະ. ຕື່ນແລ້ວເດ້ ບັດນີ້ແປກລະ ເຮົາຮູ້ແລ້ວເຮົານະ ນອນ ກິນແລ້ວກໍນອນ. ເຂົາເຈົ້າຕື່ນແລ້ວ ໂອ້ ບໍ່ແມ່ນລະ ເລີຍກໍຈົ່ມນີ້ຈົ່ມນັ້ນຢູ່ ເຮົາບໍ່ກ່ຽວ ນອນຫຼັບຄືເຮົາເຂົ້າປົກກະຕິນີ້ນະ. ຄົນນີ້ໝັ້ນໃຈແລ້ວ. ເພາະວ່າທາງນ້ອງເພິ່ນກໍເຊື່ອໝັ້ນແຫຼະວ່າເພິ່ນມາຊ່ອຍນະເນາະ ແຕ່ຈັງຫວະນັ້ນນີ້ຄືແມ່ນຫຍັງກໍບໍ່ສົນໃຈລະ ຢາກກິນເຂົ້າ. ແມ່ນ. ມັນຫິວເດ້ເນາະ. ເຂົ້າໄປ ເຈວ ເຮົາກິນບາດດຽວໝົດ ກິນບາດດຽວໝົດແລ້ວກໍນອນ. ເມື່ອຍບໍ່ ເມື່ອຍບໍ່? ບໍ່ເມື່ອຍ ມີແຕ່ອ່ອນເພຍນະ. ນັ້ນແຫຼະ ມັນບໍ່ໄດ້ກິນເຂົ້າ. ມີສະຕິໝົດ ຈື່ໄດ້ໝົດ ມັນອ່ອນເພຍຊື່ໆ. ເຮົາກໍບໍ່ຮູ້ ບໍ່ເຫັນໜ້າຕົວເອງນີ້ ບໍ່ມີແວ່ນເບິ່ງເນາະ. ໂດຍ ເຮົາກໍບໍ່ເຫັນໜ້າຕົວເອງ. ແຕ່ວ່າເຮົາຈັບເບິ່ງນີ້ ຈ່ອຍບໍ່? ຈ່ອຍລົງເດ້ເນາະ ຮ່າງກາຍ. ຈະໄປເຂົ້າໂຮງໝໍເປັນມື້ປາຍບໍ່ ຈະເອົາໂທລະສັບແມ່ຈັບມາເບິ່ງ. ໂອເຄ ຫຼົງຕົວເອງ ຫຼົງຕົວເອງ. ຄິດວ່າມັນແມ່ນເຮົາບໍ່ນີ້ຊິບໍ່? ຄິດວ່າແມ່ນຂ່າວຕ່າງປະເທດຕິ ອັນນີ້ເບິ່ງດີໆ ໂອ້ ຈື່ແຕ່ໂສ້ງມັນຂາດຫັ້ນ. ໃນນະຕອນນັ້ນນີ້ ໃນນະຕອນນ້ອງຕິດຢູ່ໃນຖ້ຳນີ້ ນ້ອງຄິດຢູ່ວ່າຊິມີຄົນມາຊ່ອຍຫຼາຍປານນີ້? ບໍ່ຄິດ. ບໍ່ຄິດເລີຍແມ່ນບໍ່? ມັນຊິດັງປານນີ້. ຄິດວ່າມີແຕ່ຊາວບ້ານ ແລ້ວກໍພີ່ນ້ອງເຮົາເອງນີ້ໄປຊ່ອຍເນາະ. ເຮົາຄິດວ່າເມືອຍັງຊິແລ່ນໄປກິນເຂົ້ານີ້ ອ້າວ ເມືອບໍ່ໄດ້ເຮັດຫຍັງເລີຍ ອຸ້ມນີ້ອຸ້ມນັ້ນຢູ່. ກິນແຕ່ນ້ຳຫັ້ນ. ຢາກເຂົ້າແຮງ. ມີແຕ່ຢາກເຂົ້ານະ. ຄິດວ່າອອກມາແລ້ວຊິມາປັ້ນເຂົ້າຢູ່ເຮືອນນັ້ນນະ ຄວາມຄິດນ້ອງເພິ່ນແມ່ນບໍ່? ໄປຊື້ຂະໜົມຢູ່ຮ້ານນັ້ນ ຮ້ານພັນໄຊກ່ອນ ມາຈະແວະໄປກິນເຂົ້າປຽກຢູ່ອັນ ຄວາມຄິດເພິ່ນ ຄວາມຄິດ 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 ຄິດວ່າຊິໄປຊື້ຂະໜົມ. ຄວາມຄິດເພິ່ນຈະອອກມາເລີຍ ໄປຊື້ຂະໜົມມາກິນເຂົ້າກ່ອນ. ອອກມາຈຳຮອດປາກຖ້ຳບໍ່ໄດ້ບາດນີ້. ເຮັດຫຍັງບໍ່ໄດ້ ບໍ່ໄດ້ຍ່າງຊ້ຳ ຍ່າງກໍບໍ່ໄດ້ຍ່າງ. ໂອ້ ຂໍຍ່າງອອກກຳລັງກາຍແດກກໍບໍ່ໄດ້. ດີແລ້ວ ດີແລ້ວ ຖືວ່າຜ່ານພົ້ນມາແລ້ວ ຖືວ່າເປັນບົດຮຽນເນາະ. ແລະຊິເຂົ້າໄປອີກຢູ່ບໍ່ ສົມຄິດ? ບໍ່ ບໍ່ແລ້ວເນາະ. 100 ລ້ານກໍບໍ່ເຂົ້າ. ໂອ້ ດີໆ ເປັນບົດຮຽນຄັ້ງໃຫຍ່ຂອງເຮົາ. ເອົາ ກະໂອເຄລະ ເລື່ອງໃນຖ້ຳ ດຽວມັນຍືດມັນຍາວ ພີ່ນ້ອງເອີຍ ແລ້ວເຮົາກະຕໍ່ໄປເລື່ອງຄືວ່າຊິໄປຢູ່ໃສ ໄປເຮັດຈັ່ງໃດບາດນີ້? ເອົາ ມາແລ້ວ ມັນມີໄປເຮັດວຽກເຮັດງານຢູ່ໃສ? ຊິຄືວ່າຫາກະໄປວຽງໄປຫຍັງຫັ້ນນະ ໄປ ຄືວ່າຫຼາຍວຽກຫຼາຍນະ ມັນເວົ້າມັນກໍຊິຍາວ. ວຽກຫຼາຍນະ. ແຕ່ມີວຽກເຮັດຢູ່ເນາະ. ແບບຄົນຈ້າງເຮົາໄປນີ້ບໍ່? ຫຼືວ່າຈັ່ງໃດ? ນ້ອງກໍຂັບລົດແມັກໂຄ. ດຽວນີ້ຂັບລົດແມັກໂຄ. ແມ່ນ. ອັນນີ້ງານປະຈຳຫຼືວ່າຈັ່ງໃດ? ງານປະຈຳ. ກ່ອນຊິເຂົ້າຖ້ຳຫັ້ນບໍ່? ແມ່ນ. ອໍ ແລ້ວນອກຈາກຫັ້ນເດ້ ຊິໄປເຮັດຫຍັງບັດນີ້? ດຽວນີ້ກໍ ມີບໍ່ຄົນຕິດຕໍ່ວ່າເຮັດໃຫ້ໄປເຮັດງານນູ້ນນີ້ນັ້ນ ຮັບວຽກເຮັດວຽກເຮັດຫຍັງ? ມີຫຼາຍ ແຕ່ວ່າບໍ່ໄປ ມັນຍັງວຽກເຮົາຍັງບໍ່ແລ້ວ ມັນຍັງຫຼາຍ. ແຕ່ວ່າເຮົາກໍຊິເມືອນີ້ກໍເວລາແຕ່ໜ້ອຍດຽວ ເມືອເຮັດເອກະສານ ບັດປະຈຳໂຕ ລະຊິໄປຢູ່ນຳອາຈານຕິງລີພຸ້ນແຫຼະ ໄປອັນຮຽນກູ້ໄພ. ໄປຮຽນກູ້ໄພ. ໂອ້ ຊິຂ້າມໄປໄທພຸ້ນ. ທີ່ວ່າຊິມາເອົາເອກະສານທີ່ຈະເວົ້ານີ້ບໍ່? ອໍ ໂອ້ ປ່ຽນເລີຍເດ້ນີ້ເນາະ ປ່ຽນຊີວິດເດ້. ຈາກຕິດຖ້ຳ. ເຄີຍໄປໄທຢູ່ບໍ່? ເຄີຍໄປໄທຢູ່ບໍ່? ບໍ່ເຄີຍໄປ. ໂອ້ ເອົາ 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 ຊັ້ນ ຍິນດີນຳເນາະ. ເປັນຜູ້ບ່າວກຸງເທບລະບາດນີ້. ບ່າວກາລະສິນ. ບ່າວກາລະສິນ. ທາງຜ່ານອ້າຍເດ້ແຕ່ກ່ອນ. ບໍ່ໄດ້ໄກເນາະ. ກາລະສິນ ອ້າຍຊິໄປຢ້ຽມຊັ້ນ ຢູ່ໃກ້ໆບ້ານອ້າຍແຫຼະ ກາລະສິນ. ແຕ່ກ່ອນພາບ່າວຊິງໄຊໄປຜ່າຕັດຢູ່ຂອນແກ່ນນະ ທ່ຽວໄປທ່ຽວມາ ຊ່ຳໄປມື້ໜ້າ ພີ່ນ້ອງ ກາລະສິນ. ໄປຂ້າມທາງໃດ? ຢ່າບອກນະ ໄປຂ້າມຢູ່ບ້ານອ້າຍ ມຸກດາຫານບໍ່? ບໍ່ຮູ້ເລີຍດຽວນີ້. ເອົາ ຄືວ່າສອງຄົນນັ້ນຄືວ່າໄປຂ້າມຢູ່ມຸກດາຫານບໍ່? ເພິ່ນວ່ານະ ມັນມີທີມງານຢູ່ອາຈານຕິງລີ ແຕ່ເຮົາບໍ່ຮູ້. ເພາະວ່າ ຖ່າຍເຮັດເອກະສານແລ້ວກ່ອນ. ແມ່ນ ເພາະວ່າຂ້າມມຸກດາຫານນະ ໄປກາລະສິນມັນໃກ້ໆຫັ້ນເດ້ ກໍຂ້າມບ້ານອ້າຍແຫຼະ ຕ້ອງຜ່ານບ້ານອ້າຍໄປ. ສະຫວັນນະເຂດ. ອາຈານກໍຢູ່ຫັ້ນ ວັດພູປາຄໍນະ. ເພິ່ນກໍຮັບເຮົາເປັນລູກ. ວັດພູຄໍ. ແມ່ນ. ບ້ານພູຂ້ອຍ ກໍສ່ຳບ້ານນັ້ນ. ເອີຍ ໄປຮອດພຸ້ນກໍບ້ານອ້າຍແລ້ວຫັ້ນນະ ອາຈານທີ່ຖ່າຍຢູ່ທູບກັບນ້ອງ. ເພິ່ນກໍຮັບເຮົາວ່າເປັນລູກ. ດີ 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 ເອົາຊັ້ນເນາະ ມີແຕ່ວ່າຖ້າລົງໄປສະຫວັນນະເຂດ ໂທຫາອ້າຍເດີ. ດຽວຊິລ້ຽງປີ້ງໄກ່ຊິໜູ ບ້ານອ້າຍບໍ່ຍາກ ບໍ່ຍາກ. ຝາກເຂົ້າອຸດໜູນອັນໂລຊັນ. ຂາຍໂລຊັນແລ້ວບັດນີ້ ໂອ້ຍ ເອົາມາ ເອົາມາ ເອົາມາ. ອັນເອື້ອຍຫັ້ນ. ເອົາມາ ເອົາມາ ເອົາມາ. ຂາຍຄຣີມ. ຂາຍ ອ້າວ ມາໂຄສະນາຂາຍຄຣີມກັນ. ມາເບິ່ງ ມາເບິ່ງ ໂອ້ຍ ໃສ ໃສ. ໂລຊັນນີ້ ໂລຊັນໂມບີ. ໂມບີ ໃຊ້ດີຫຍັງ? ຜິວຂາວ. ຜິວຂາວ. ພາຍໃນ 14 ມື້. ເຈົ້າທາແລ້ວບໍ່? ເຈົ້າຂອງໃຊ້. ໂອ້ຍ ເຈົ້າຂອງຍັງບໍ່ໃຊ້ ໃຫ້ໝູ່ໃຊ້ນີ້. ເອົ້າ ບໍ່ແມ່ນ ອັນນີ້ອັນແບຣນຂອງເອື້ອຍ ເອື້ອຍເພິ່ນກໍຂາວແລ້ວເດ້. ບໍ່ ເຈົ້າກໍຕ້ອງທາ. ບໍ່ ເຈົ້າຄົນຂາຍ ເຈົ້າຕ້ອງທາເດ້. ບໍ່ມີເງິນຊື້. ໂອ້ຍ ອີ່ຕົນເດ້ ເຈົ້າຂອງນີ້ ເຮົາຕ້ອງທາກ່ອນເດ້ ເຮົາຈັ່ງເວົ້າໄດ້ເດ້. ອັນນີ້ອັນເອື້ອຍເພິ່ນຣີວິວເດ້. ໂອເຄ ເຮົາກໍຢາກທາຢູ່ ແຕ່ວ່າທາ ຄ້າຍໆວ່າເອື້ອຍເພິ່ນໃຫ້ມາຣີວິວ ແຕ່ວ່າເຮົາກໍທັນໄດ້ຊື້ໃຊ້ແຫຼະ. ໂອ້ຍເນາະ ພີ່ນ້ອງ ຂາຍປຸກເທົ່າໃດ? ເພິ່ນຂາຍປຸກເທົ່າໃດ? ບໍ່ຮອດ 200,000. ແສນປາຍນິດໆ. ນັ້ນມັນເທົ່າໃດແດ່ ປາຍມັນ ໂອ້ຍ 170,000. 170,000 ມັນບໍ່ນິດແລ້ວ 70. ມີຫຍັງອີກ ມີຫຍັງອີກນອກຈາກຫັ້ນ? ມີແຕ່ຮັບແຕ່ງານເອື້ອຍເພິ່ນ. ອໍ ກໍໄປຢູ່ນຳເອື້ອຍເພິ່ນເດ້ ລົງວຽງກໍຊ່ວຍເອື້ອຍເພິ່ນ. ໂອເຄ ພີ່ນ້ອງເອີຍ ເອົາ ຈັ່ງໃດກໍໃຫ້ທຸລະກິດປັງໆ ເຮັດຫຍັງກໍໄດ້ເນາະ. ມື້ອື່ນນີ້ຊິໄປໃສຕໍ່? ໄປເຮັດບັດປະຈຳໂຕ ເອົາແຕ່ຟອມແລ້ວໄປເອົາອັນຢູ່ວຽງ. ດຽວເຂົ້າໄປວຽງຕໍ່ອີກ. ແມ່ນ ວຽກຫຼາຍ. ບໍ່ຕິເດ້ ຄົນດັງເດ້. ໂອ້ ຄົນດັງເດ້ ວຽກຫຼາຍ. ແມ່ນ ພລິກຊີວິດເດີ ໃຫ້ມັນເປັນ ໃຫ້ເອົາໂອກາດຄັ້ງນີ້ໃຫ້ມັນປ່ຽນແປງຊີວິດເຮົາເລີຍເນາະ. ເຮົາເຂົ້າຖ້ຳນີ້ກໍເພາະເຮົາທຸກເຮົາຍາກແມ່ນບໍ່ລະ? ເຮົາຢາກໄດ້ຢາກມີ ຕອນນີ້ເຮົາໄດ້ໂອກາດ ໃຜມາຈ້າງຫຍັງກໍເອົາເລີຍ ຮັບເລີຍ ຂໍແຕ່ມັນເປັນເງິນເປັນຄຳຫັ້ນເດ້ ເອົາເບິດໂລດ. ເຮັດຈັ່ງໃດ ເຮົາກໍ ອ້າຍກໍເຊື່ອວ່ານ້ອງໄປຫາລຳບາກລຳບົນ ມຸດຖ້ຳມຸດຫຍັງ ກໍຢາກໄດ້ເງິນໄດ້ຄຳ ຢາກໃຫ້ພໍ່ແມ່ສຸກສະບາຍຫັ້ນແຫຼະ ແມ່ນບໍ່ລະ? ກໍແຄ່ນັ້ນ ກໍບໍ່ໄດ້ມີຫຍັງດອກພີ່ນ້ອງເອີຍ ຢາກໄດ້ຢາກຮັ່ງຢາກມີຫັ້ນແຫຼະ ສ່ຳນັ້ນ. ເອົາ ມີແຕ່ວ່າມື້ນີ້ກໍຂອບມຸກຂອບໃຈນ້ອງເພິ່ນ ກໍລ້ຽງເຂົ້າລ້ຽງນ້ຳ. ບ່າວຕຽງກໍບໍ່ມີຫຍັງມາຝາກມາຕ້ອນໄດ້ ມີແຕ່ຊິເອົາເງິນໃຫ້ຊ່ອຍນ້ອງເພິ່ນຄ່ານ້ຳມັນລົດ ພີ່ນ້ອງເອີຍເນາະ ຊ່ອຍຄ່ານ້ຳມັນລົດໄປ. ໄດ້ນັ່ງລົດອັນ ໄປວຽງເທົ່າໃດ ໄປວຽງ? 2 ແສນ. 2 ແສນ. ແຕ່ວ່າເຮົາຂີ່ລົດຈັກ. ເອົາ ຂີ່ລົດຈັກໄປວຽງພຸ້ນ. ຂີ່ທ່ຽວຕະຫຼອດ. ໂອ້ ມານຳຈຸພໍ່ແມ່ນັ້ນ ຂີ່ລົດຈັກນຳນ້ອງຊາຍເພິ່ນລຸກອັນເຕົາຖ່ານຫັ້ນມາ. ເມື່ອວານນີ້ເຮົາລຸກວຽງຈັນມາຮອດຫີນເຫີບ ຂີ່ບັກຂີ່ເຮືອ. ຂຶ້ນເຮືອນໃໝ່ເຂົາເອື້ອຍຫັ້ນ ລູກສາວລະມານີ້. ມາພ້ອມດຽວມື້ນີ້ແຫຼະ. ໜຶ່ງ ສອງ ສາມ ເອື້ອຍອ້າຍນ້ອງເຂົາມານຳກັນ. ແຕ່ບັດມື້ນີ້ຊິຂີ່ລົດຈັກເມືອບໍ່? ບໍ່. ໂອ້ ຖືກຈັງຫວະ ບໍ່ຕຽງຊິເມືອບ້ານ ໃຄຢູ່ ຊິເຂົ້າໄປທ່ຽວວຽງຈັນນຳນ້ອງເພິ່ນ. ແຕ່ວ່າອ້າຍກໍທັນໄດ້ເມືອ. ພີ່ນ້ອງເອີຍ ເອົາ ມີແຕ່ວ່ານີ້ອ້າຍກໍບໍ່ມີຫຍັງມາຝາກ ກໍຊິເອົາເງິນນີ້ແຫຼະ ຊ່ອຍນ້ຳມັນລົດເດີ ຊ່ອຍຈ້າງຄ່າລົດໄປວຽງ 500,000 ກີບ. ໂດຍ ເນາະ ຈັ່ງໃດກໍ ເອົ້າ ນ້ອງ ໂດຍ ເປັນ ຊ່ອຍແສນໜຶ່ງ. ຄ່ານ້ຳມັນ. ມາສົມທົບກັນ ຊ່ອຍນ້ອງເພິ່ນພໍໄດ້ເຕີມນ້ຳເມືອກນ້ຳມັນໄປວຽງ. ຈັ່ງໃດກະໃຫ້ໄດ້ຮັບງານຫຼາຍໆ ໃຫ້ໄດ້ເງິນຫຼາຍໆ ມາລ້ຽງພໍ່ລ້ຽງແມ່ເດີ. ໂດຍ ພີ່ນ້ອງເອີຍ ໃຫ້ຂອບມົກຂອບໃຈ ທາງນ້ອງເພິ່ນກະຫາແນວກິນແນວເຂົ້າແນວນ້ຳມາສູ່ກິນ ພີ່ນ້ອງເອີຍ. ທັງເຮືອນນ້ອງພອນ ໃນເຮືອນນ້ອງປິນນີ້ກະຊິຫາພາເຂົ້າສູ່ກິນ ຈັກຊິກິນໃສກິນຢາ. ຂອບໃຈຫຼາຍໆ. ກິນຢາມຢູ່ນີ້ກ່ອນ. ໂດຍ ກິນຢາມ ແຕ່ວ່າອັນນີ້ກະນ້ອງເພິ່ນກະ ຄັ້ງແລກອ້າຍວ່າມື້ອື່ນພຸ້ນໄດ໋ຊິມາ ແຕ່ຖາມວ່າມື້ອື່ນເພິ່ນກໍໄປແລ້ວ ບໍ່ມີເວລາແລ້ວ ກໍເລີຍໄປຢ້ຽມໄປຢາມນ້ອງເພິ່ນກ່ອນ ບາດຢ້ານບໍ່ໄດ້ມີໂອກາດເຈີນະ. ນ້ອງປິນກໍຊິເມືອມື້ອື່ນເນາະ. ນ້ອງປິນກໍຊິໄປແລ້ວ ນ້ອງປິນກໍຊິໄປມື້ອື່ນອີກ ບາດນີ້ຊິເມືອບ້ານແລ້ວ ພີ່ນ້ອງເອີຍ. ເອົາ ບໍ່ຕຽງກໍຊິໄປຄືກັນ ໝູ່ໄປເບິດແລ້ວ ເຮົາກໍເມືອຄືກັນ. ເມືອບ້ານຄືກັນ ແລ້ວເຮົາກໍຄິດຮອດລູກຄິດຮອດເມຍຄືກັນ. ມາພີ່ນ້ອງເອີຍ ມາກິນເຂົ້ານຳກັນ. ມາ ອັນໃຊ້ອັນ ເພາະອ້າຍ ອັນນີ້ອ້າຍບໍ່? ອັນນ້າບ່າວກັບອ້າຍ. ມາກິນນຳກັນແຫຼະອ້າຍ. ມາແມ່ ມານັ່ງກິນນຳກັນແມ່ ມັນຈັ່ງແຊບ. ອັນນັ້ນເອື້ອຍບໍ່ ຫຼື ເອື້ອຍພ້າຍ. ມາ ມາພີ່ນ້ອງເອີຍ ກິນເຂົ້ານຳກັນ ແຊບໆ. ສະແຄບໃຫ້ແດ່ບາດໜຶ່ງ. ພີ່ນ້ອງເອີຍ ມີແຕ່ວ່າກິນເຂົ້າກິນນ້ຳນຳກັນ ຢູ່ເຮືອນບ່າວມືດ ຫຼື ບໍ່ແມ່ນ ບ່າວພູຜາ. ຂໍໂທດ ປ່ຽນແລ້ວເນາະ. ທິດພູຜາ. ມີແຕ່ວ່າເຮົາກໍບໍ່ໄດ້ຫຍັງມາກມາຍ ມື້ນີ້ກໍມາຖາມຂ່າວຖາມຄາວ ມາຢ້ຽມມາເຢືອນແຄ່ນັ້ນ. ເພາະວ່າເຮົາມານີ້ກໍຍັງບໍ່ໄດ້ພໍ້ຜູ້ທີ່ເພິ່ນຕິດຖ້ຳຈັກຄົນ. ແມ່ນ ມີໂອກາດກໍວ່າຊິໄປຢ້ຽມທາງອ້າຍໆເພິ່ນຢູ່ບ້ານພຸ້ນຢູ່ ບ້ານພັນໄຊຢູ່. ພີ່ນ້ອງບໍ່ນະ? ພີ່ນ້ອງດຽວໝົດ. ເພາະວ່າເຮົາກໍຍັງບໍ່ໄດ້ໄປໃສນະ ມີແຕ່ວ່ານີ້ແຫຼະ ຢູ່ບ້ານນີ້ພີ່ນ້ອງເອີຍ. ໄປຊິໄດ້ ກິນເຂົ້ານະ. ມາກິນເຂົ້ານຳກັນມາ. ແກງໜໍ່ຖ້າອີກ. ໂອ້ ບາດນີ້ ທ້ອງແຕກແລ້ວ. ດຽວທ້ອງໃສ່ໆບາດນີ້. ເອົາມາຢູ່ນີ້ຊະນ້ອງເອີຍ ມັນບໍ່ໄຫວແລ້ວ ໃຫຍ່ໝ່ອງ ມັນທ່ຽງຄືນບໍ່ໄດ້ຊິເມືອ ກິນເຮືອນນັ້ນກິນເຮືອນນີ້. ໂອ້ຍ ນ້ອງປິນນີ້ຕ້ອງໄປແລ້ວ ວ່າລາວຊິເມືອມື້ອື່ນ. ເອົາ ໄປກໍໄດ້ ຈັ່ງວ່າກັນ ຢ້ຽມນ້ອງເພິ່ນກ່ອນ. ມາກິນເຂົ້ານຳກັນແຊບໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ຈັ່ງໃດກໍໃຫ້ທຸລະກິດ ໃຫ້ອີ່ຫຍັງກະເຮັດງານການ ຈັ່ງໃດກໍໃຫ້ລຸ້ງໆເດີນ້ອງເດີ. ໂດຍ ໃຫ້ໄດ້ລູກໄດ້ເມຍໄວໆ ໃຫ້ໄດ້ເມຍຄົນຮູ້ສູ້ຄົນງາມ. ໂອ້ ໄປບວດມາ. ຍັງໂສດ ມັນຍັງສອງ ຍັງນ້ອງ. ບ່າວໂສດ ບ່າວໂສດ. ພີ່ນ້ອງເອີຍ ດຽວບ່າວຕຽງຂໍໂຕອະນຸຍາດກິນເຂົ້າກິນນ້ຳນຳບ່າວພູຜາ ແລ້ວກະມາຢ້ຽມຢາມຖາມຂ່າວເພິ່ນອີກໜຶ່ງຄົນທີ່ຕິດຢູ່ໃນຖ້ຳ. ເຮົາໄດ້ມາເມືອງລ່ອງແຈ້ງ ແລ້ວກະມາຢ້ຽມມາຢາມນ້ອງເພິ່ນ ມາຖາມຂ່າວຖາມຄາວ ນ້ອງເພິ່ນກໍຫາເຂົ້າຫານ້ຳສູ່ກິນ ກິນເຂົ້າກິນນ້ຳແລ້ວກໍຊິເມືອພັກຜ່ອນບັດນີ້ເນາະ. ຈັ່ງໃດກໍຂໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຄູ່ສູ່ຄົນທີ່ຕິດຕາມ ແລະກໍຮັກແພງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ມາກິນເຂົ້ານຳກັນ ກິນເຂົ້າແລງນຳກັນເດີພີ່ນ້ອງເດີ. ບັດນີ້ແຊບໆເນາະ ສະບາຍດີເດີພີ່ນ້ອງເດີ. ມາ.